ທາງແມ່ບໍ່ນີ້ນະ? ໂດຍ. ໂອ້ ສະບາຍດີເດີ. ໂອ້ ຫາກໍເຫັນແມ່ນ້ອງຂວັນ ແລ້ວກໍຫາກໍເຫັນນ້ອງອ້ອພ້ອມ. ຖົງເທົ່າໃດນີ້ນະ? 10 ພັນ ຄືນ້ອຍແທ້ເນາະ. ຫາກໍເຫັນແມ່ເພິ່ນ. ໂອ້ ແມ່ເພິ່ນກໍອາຍຸຍັງບໍ່ທັນຫຼາຍຕົວະຊັ້ນນີ້. ໂດຍ. 30 ປາຍບໍ່? ໂດຍ. 30 ເທົ່າໃດນະ? 35. 35. 35 ເນາະພີ່ນ້ອງເນາະ. ລື່ນບ່າວແອນ 8 ປີ ລື່ນບ່າວແອນ 8 ປີ. ບ່າວແອນກໍເຖົ້າແລ້ວໄດ໋ນີ້ ບໍ່ໄດ້ແມ່ນອາຍຸໜຸ່ມໆໄດ໋ນີ້. ເຈົ້າອ້າຍເທົ່າໃດເອົ້າ? ບໍ່ຮູ້. 27. ໂດຍ. ຫາກໍເຫັນນ້ອງອ້ອ. ເຈົ້າເຄີຍເຫັນອ້າຍບໍ່? ບໍ່ເຄີຍ. ບໍ່ເຫັນ. ນັ້ນແຫຼະ ເຈົ້າໄປໂຮງຮຽນກໍເລີຍບໍ່ເຫັນ. ທາງແມ່ນີ້ມາແຕ່ດົນແລ້ວບໍ່ ຫຼືມາມື້ວານນີ້? ມາມື້ວັນພະຫັດ. ວັນພະຫັດ. ເປັນຈັ່ງໃດຈຶ່ງວ່າມາເລີຍ? ກາເຟເບິດແລ້ວບໍ່? ກາເຟກໍເບິດແດ່ ແລ້ວກໍຊຸມເພິ່ນຢ້ານ. ຊຸມນ້ອງຂວັນຢ້ານ. ໂດຍ. ທາງພໍ່ກໍມາບໍ່? ມາແຕ່ແວ່ບ້ານ ຍັງບໍ່ທັນໄດ້ມາພີ້. ເອົາ ເພິ່ນເປັນຄົນບ້ານໃດນະ? ບ້ານດົງຂະຍູງ. ດົງຂະຍູງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເອົ້າ ເຊິ່ງເປີດພາບມາຕອນນີ້ກໍຈະມາຢູ່ບ້ານຂອງນ້ອງຂວັນນ້ອງອ້ອເພິ່ນອີກແລ້ວ. ກະຫຼາຍມື້ແລ້ວໄດ໋ ທີ່ບ່າວແອນບໍ່ໄດ້ເດີນທາງມາຫາທາງຄອບຄົວນ້ອງໆເພິ່ນນີ້ແຫຼະ. ເນື່ອງຈາກວ່ານີ້ແຫຼະ ການເດີນທາງມັນໄກ ຫຼືວ່າໄລຍະທາງຈາກບ້ານບ່າວແອນມາ ມັນກະຄ່ອນຂ້າງຈະໄກພໍສົມຄວນເນາະ. ເຊິ່ງມື້ວານນີ້ກໍຄືວ່າເຫັນທາງແມ່ເພິ່ນຄືວ່າມາແຕ່ເກັບກາເຟແລ້ວເນາະພີ່ນ້ອງເນາະ, ກໍເລີຍໄດ້ຜ່ານມາທາງນີ້ ກໍເລີຍຈະພາພໍ່ແມ່ພີ່ນ້ອງ FC ມາອັບເດດເບິ່ງວ່າເປັນຈັ່ງໃດ ຈຶ່ງກັບມາແລ້ວ ຫຼືວ່າກາເຟເບິດແລ້ວບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຂົ້າໄປຕິດຕາມຮັບຊົມແດ່ເດີພີ່ນ້ອງເອີຍ. ປັດຈຸບັນນີ້ກໍທໍ້ແທ້ແລ້ວ ບ່າວແອນກັນພີ່ນ້ອງ ໄປຖ່າຍຄລິບທາງໃດກະໜັກໜາສາຫັດພໍສົມຄວນ. ພັນວິວກໍຍັງຫາຍາກພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ, ຝາກເບິ່ງ ຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ. ຖ້າວ່າເປັນແບບນີ້ຕໍ່ໄປນີ້ ຫ້ວຍ ກໍອາດຈະບໍ່ໄດ້ອອກມາຖ່າຍຄລິບແລ້ວເນາະພີ່ນ້ອງເນາະ, ມັນບໍ່ມີເງິນໃສ່ນ້ຳມັນລົດເລີຍໄດ໋ ເປັນແນວນີ້ເນາະພີ່ນ້ອງ. ມັນມີແຕ່ຊິລ່ວງເດ້ ມັນຊິບໍ່ລອດພີ່ນ້ອງເນາະ. ເອົ້າ ຄັນຊັ້ນກໍເຂົ້າໄປຫາທາງນ້ອງໆເພິ່ນກ່ອນພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ. ນີ້ແຫຼະ ຄອບຄົວທາງເພິ່ນກໍ ໂອ້ ມາມື້ນີ້ຄືວ່າພ້ອມໜ້າພ້ອມຕາແທ້. ຫັ້ນເດ ສະບາຍດີແຕ່ໄກອີ່ຫຼີນີ້ພຸ້ນນະ. ປາໂທ້ ໂອ້ ຫາກໍເຫັນໝໍນີ້ ມາແຕ່ໃສຫຳ? ຫຶ? ໃນໄທໄດ້ມາຝາກຢູ່ບໍ່ກາເຟ? ສົ່ງກິນເບິດເລີຍ. ຫຶ? ຄຳສົ້ມຫຼືຄຳຫວານນີ້ນະ? ຫັ້ນເດ ທາງແມ່ບໍ່ນີ້ນະ? ໂດຍ. ໂອ້ ສະບາຍດີເດີ. ໂອ້ ຫາກໍເຫັນແມ່ນ້ອງຂວັນ ແລ້ວກໍຫາກໍເຫັນນ້ອງອ້ອພ້ອມ. ຖົງເທົ່າໃດນີ້ນະ? 10 ພັນ ຄືນ້ອຍແທ້ເນາະ. ຫາກໍເຫັນແມ່ເພິ່ນ. ໂອ້ ແມ່ເພິ່ນກໍອາຍຸຍັງບໍ່ທັນຫຼາຍຕົວະຊັ້ນນີ້. ໂດຍ. 30 ປາຍບໍ່? ໂດຍ. 30 ເທົ່າໃດນະ? 35. 35. 35 ເນາະພີ່ນ້ອງເນາະ. ລື່ນບ່າວແອນ 8 ປີ ລື່ນບ່າວແອນ 8 ປີ. ບ່າວແອນກໍເຖົ້າແລ້ວໄດ໋ນີ້ ບໍ່ໄດ້ແມ່ນອາຍຸໜຸ່ມໆໄດ໋ນີ້. ເຈົ້າອ້າຍເທົ່າໃດເອົ້າ? ບໍ່ຮູ້. 27. ໂດຍ. ຫາກໍເຫັນນ້ອງອ້ອ. ເຈົ້າເຄີຍເຫັນອ້າຍບໍ່? ບໍ່ເຄີຍ. ບໍ່ເຫັນ. ນັ້ນແຫຼະ ເຈົ້າໄປໂຮງຮຽນກໍເລີຍບໍ່ເຫັນ. ທາງແມ່ນີ້ມາແຕ່ດົນແລ້ວບໍ່ ຫຼືມາມື້ວານນີ້? ມາມື້ວັນພະຫັດ. ວັນພະຫັດ. ເປັນຈັ່ງໃດຈຶ່ງວ່າມາເລີຍ? ກາເຟເບິດແລ້ວບໍ່? ກາເຟ ະເບີດແດ່ ແລ້ວກະຊຸມເພິ່ນຢ້ານ. ຊຸມນ້ອງຂວັນຢ້ານ. ໂດຍ. ທາງພໍ່ກໍມາບໍ່? ມາແຕ່ແວ່ບ້ານ ຍັງບໍ່ທັນໄດ້ມາພີ້. ເອົາ ເພິ່ນເປັນຄົນບ້ານໃດນະ? ບ້ານໜອງຂະຍູງ. ໜອງຂະຍູງ ເມືອງໄຊພູທອງບໍ່? ໜອງຂະຍູງພາກທາດໂພນໄປເນາະ. ຄືພໍ້ກັນໄກແທ້ນີ້ນະ. ຫຶ? ບໍ່ຮູ້ຄືກັນ. ໄປພໍ້ກັນຢູ່ກຸງເທບບໍ່? ບໍ່ ພໍ້ຢູ່ບ້ານນີ້ ເພິ່ນມາເຮັດງານເຮັດທາງ. ເພິ່ນມາເຮັດທາງ. ແມ່ນ. ແຕ່ກ່ອນເພິ່ນເປັນອັນໂຍທາບໍ່? ແຕ່ວ່າປັດຈຸບັນນີ້ຢ່າເຮັດແລ້ວ. ແມ່ນ ເອົາເມຍແລ້ວກໍເຊົາເລີຍ. ເປັນກຳມະກອນບໍ່ ຫຼືວ່າເປັນ ກຳມະກອນ. ຄິດວ່າເປັນຫົວໜ້າໂຍທາ. ບໍ່ແມ່ນເນາະ. ກໍເລີຍມາໄດ້ເມຍທາງນີ້. ພໍ້ກັນຢູ່ຂ້າງທາງ. ພໍ້ກັນຢູ່ຂ້າງທາງ. ໄດ້ເງິນຫຼາຍບໍ່ ມາແຕ່ເກັບກາເຟ? ບໍ່ນາ. ພໍໄດ້ໃຊ້ເນາະ. ແມ່ນ. ໝູຫຳນ້ອຍກໍມາແລ້ວບາດນີ້. ມາແລ້ວບໍ່ໄດ້ໄປອີກບໍ່ບາດນີ້? ບໍ່. ຢ່າໄປແລ້ວເນາະ. ໄປໄດ້ຈັກເດືອນອັນນະ? ເດືອນປາຍໜຶ່ງແລ້ວ. ເດືອນປາຍ ຕັ້ງແຕ່ກ່ຽວເຂົ້າແລ້ວເນາະ. ຄັນແມ່ນໄປເບິດນີ້ຄັກແລ້ວເນາະ ໄປເປັນຄອບຄົວເລີຍ. ໄດ້ຫຼາຍເຕີບຢູ່ ແຕ່ໄປບໍ່ໄດ້ແລ້ວ ເຂົ້າກໍໄວ້ຢູ່ນີ້ ພັດເຮືອນພັດໄກໝູ່ ຄັນແບບ ຄັນຢູ່ໃກ້ກັບແມ່ກໍຊິປະຊະດອກ. ເຂົ້າກໍຄັນມີບ່ອນດີໆກໍໂອເຄຢູ່ເນາະ. ແມ່ນ. ອັນນີ້ໂຫ ໂຈນມັນກໍມ່ວນແຫຼະເນາະ ອັນນີ້ເນາະ. ງັດທາງໃດກໍໄດ້. ງັດທາງໃດກໍໄດ້ ບໍ່ໄດ້ຢ້ານຈັກດີ້ນີ້. ກັບອີກຢ່າງນ້ອງອ້ອກະເຂົ້າໂຮງຮຽນເນາະ ນ້ອງອ້ອ. ໂດຍ. ຮຽນຢູ່ ປໍໃດແລ້ວ? ມ.1. ມ.1. ໂດຍ. ຂຽນຊື່ຕົວເອງເປັນແລ້ວ? ເປັນ. ຂຽນຊື່ນ້ອງຂວັນເປັນບໍ່? ເປັນ. ບໍ່ໄດ້ພາກັນໄປແຍ່ມົດແດງບໍ່ມື້ນີ້? ບໍ່ໄດ້ໄປ. ໄປກໍບໍ່ໄດ້ ໄປແລ້ວກໍພາກັນມາບໍ່ໄດ້ຫຍັງ ໄດ້ແຕ່ມະຂາມນັ້ນມາ. ເພາະວ່າຝົນຍັງບໍ່ຕົກ. ແມ່ນ. ໄຂ່ມັນຍັງບໍ່ທັນຕຶງ. ມັນບໍ່ຢາກມີຮັງມັນແຫຼະ ມັນອຶດແລ້ວດຽວນີ້. ໄປໄກອີ່ຫຼີນະໄດ້. ເພາະວ່າໃຜກໍຂາຍ ໃຜກໍຂາຍເນາະ. ໃຜກໍຂາຍ ເຈົ້າກໍຂາຍ. ເພິ່ນໄປການຂຽດທີ່ຄືນນີ້ ໄປຂາຍຂຽດແລ້ວມາເມື່ອກີ້ນີ້. ໄດ້ຈັກສິບນະ ຂາຍຂຽດ? ຍັງບໍ່ທັນໄດ້ຂາຍ. ຂາຍມາ. ຂຽດນ້ອຍ. ຂຽດນ້ອຍກັບຂຽດນາ. ເພິ່ນຂາຍກິໂລເທົ່າໃດເຈົ້າ? ບໍ່ໄດ້ຂາຍເປັນໂລ. ຂາຍເປັນຖົງ. ໂດຍ. ຖົງ 10 ພັນ 20 ພັນ. ໂດຍ. ຂາຍເປັນຄູ່ ຂາຍຄູ່ຕັ້ງຂາຍ. ຄູ່ໜຶ່ງ 50 ບໍ່? ໂດຍ. ເຕັມຄູ່ບໍ່? ບໍ່ໄດ້ເຕັມ. ພຽງກົ້ນຄູ່ ທົ່ວກົ້ນຄູ່ເນາະ. ໂດຍ. ສ່ຳກັນກັບຢູ່ບ້ານ ຢູ່ບ້ານແຕ່ວ່າເຂົາຂາຍເປັນໂລນະ ໂລລະ 40 ພັນ. ຂຽດກະຢູ່ໃສກໍອຶດກັນແຫຼະເນາະ. ໂດຍ. ນ້ອງຫຼ້າເພິ່ນເນາະ ລູກຊາຍດຽວ. ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່ ຈຶ່ງເອົາໄປເກັບກາເຟນຳ? ເຂົ້າ ແຕ່ເອົາໄປນຳປະບໍ່ໄດ້ ດື້. ດື້ ຍັງນ້ອຍເນາະ. ແມ່ນ. ຄັນໄປໄກອີ່ຫຼີເດ້ ທີ່ເອົາໄປບໍ່ໄດ້ແຫຼະ ບໍ່ເອົາໄປ. ຄັນໄປແລ້ວ ແບບເອົາໄປໄດ້ແຫຼະໄປ. ແບບວ່າເດັກນ້ອຍຢູ່ເຮືອນ ລູກເອື້ອຍກະດື້ ລູກນ້ອງກະດື້ ແລ້ວຢູ່ນຳກັນຫຼາຍຄົນແຫຼະ ເຮັດກັບກັນ. ແລ້ວກະພໍ່ກັບແມ່ມັນກະມີແນວຄິດ ບໍ່ຢາກໃຫ້ຜິດກັນຫັ້ນນະ. ຈັກໜ້ອຍຜິດກັນເນາະ. ເອີ ແລ້ວກະເອົາຫຼີກໄປນຳ. ລູກກໍໄດ້ຮຽນແຕ່ທາງນ້ອງອ້ອເນາະ. ໂດຍ. ທາງນ້ອງຂວັນກໍບໍ່ໄດ້ຮຽນ. ເຄີຍຮຽນແຕ່ຫ້ອງ ປ.3 ກໍອອກແລ້ວ. ແມ່ກໍພ້ອມໃຫ້ອອກບໍ່ ຕອນນ້ອງຂວັນອອກໂຮງຮຽນ? ກະຈຳເປັນກໍໃຫ້ອອກ ເອົານ້ອງ ຂາດເຂີນເດ້ຈ້ະ ໄປຫາເງິນ ໄປຫາຂີ້ຊີ ໄປຫາມົດແດງ ຂຸດຈິລໍ ຍາມ ຍາມນາກໍໄປຮັບຈ້າງ ໄປຮັບຈ້າງດຳໄຮ່ດຳນາ. ຢູ່ແຖວໃກ້ບ້ານກໍຄົນຈ້າງ ກໍຈ້າງລູກຄ້າກໍໄປຮອດກາງຄືນ. ຄຳບໍ່ອອກກໍຈຳເປັນເລີຍເດ້ ຂາດເຂີນເງິນຄຳ ທຸກຍາກ. ແຕ່ກໍຖືວ່າເປັນຄອບຄົວທີ່ຂະຫຍັນເດ້. ໂດຍ. ຄືນ້ອງຂວັນນີ້ຂະຫຍັນ. ຄັນບໍ່ຂະຫຍັນກໍຈັກຊິເຮັດແນວໃດ ຄັນບໍ່ຫາກໍບໍ່ໄດ້ກິນ. ເຮົາກໍບໍ່ມີເນາະ. ຄັນວ່າເຮົາທີ່ຢູ່ຖ້າລໍໄປກໍ ມັນກໍພໍໄດ້ແຕ່ຊ່ຳນັ້ນເນາະ ເຮົາກໍມີເງິນມີຄຳເລັກໆນ້ອຍໆ ກໍໄດ້ຫຍັງກໍຊື້ໄວ້ ຍ້ອນວ່າເຮົາຢາກໄດ້ຫຍັງກໍເນາະ. ໂດຍ. ຕອນທີ່ອອກກໍຄືເສຍໃຈຢູ່ ໃຫ້ລູກອອກໄປໂຮງຮຽນ. ຢາກເຮັດໃຫ້ຈຳເປັນ. ທາງນ້ອງຂວັນລາວກໍຢາກຮຽນຢູ່ເດ້. ແມ່ນ ຢາກຮຽນຢູ່. ແຕ່ວ່າເພິ່ນວ່າມັນຈຳເປັນ ຄອບຄົວຂາດເຂີນ ເພິ່ນວ່າ ເຮົາກໍຢາກຮຽນຢູ່ເນາະນ້ອງ ແຕ່ວ່າເຮົາພັດ ໂດຍ ມັນຈຳເປັນ ຄັນວ່າຮຽນທາງນັ້ນພັດຍາກທາງນີ້. ໂດຍ. ກະເຮົາກະໃຫຍ່ມາເຮົາກະບໍ່ມີຄວາມຮູ້ຄືວ່າແຫຼະເນາະ ບໍ່ມີຄວາມຮູ້ ໂດຍ ຄວາມລັກ ກໍມີແຕ່ວ່າຫາກິນທຳເຮົາໄປໄດ້ຫັ້ນແຫຼະເນາະ. ໂດຍ. ທຳຫາໄດ້ ທຳຫາໄດ້. ໂອ້ ອັນນັ້ນກໍຂາດເຂີນທຸກຍາກ ແລ້ວຈັກຊິເຮັດແນວໃດ. ຢາກໃຫ້ມັນຄືໝູ່ ກໍບໍ່ຄືແຫຼະ. ຈັກຍາມໃດແຫຼະຊິຄືໝູ່. ມີແຕ່ສູ້ໆຫັ້ນແຫຼະ. ໂດຍ. ສູ້ໆເອົາ. ນ້ອງຂວັນນີ້ຄືແມ່ເນາະ ຄືແມ່ຫຼືບໍ່ຄືພໍ່ບໍ່? ບໍ່ຮູ້ຄືກັນ. ຖ້າເບິ່ງນີ້ ຢາກຄ້າຍໆແມ່ນະ. ຂອບໃຈເພິ່ນຢູ່ບໍ່? ໄປຂາຍເຄື່ອງຂາຍນັ້ນຂາຍນີ້ກະ ເຂົາເຈົ້າກະທັກທ້ວງແດ່ ຄົນໃນບ້ານ. ທັກທ້ວງວ່າຈັ່ງໃດນະ? ຄືເອື້ອຍກັບນ້ອງ ແບບຄືຝາແຝດ ໜ້າຕາຄືກັນ. ເຈົ້າກັບແມ່ບໍ່? ໂດຍ. ຄືກັນນະ ເພາະວ່າເຈົ້າກັບແມ່ນີ້ເບິ່ງແລ້ວບໍ່ໄດ້ຄືແມ່ກັບລູກຫັ້ນນະ. ໂດຍ. ອາຍຸມັນຢາກໃກ້ໆກັນ. ລາວກໍເອົາລູກແຕ່ນ້ອຍເນາະ. ສ່ວນຫຼາຍກໍເພິ່ນເຂົາເຈົ້າກໍຊິວ່ານ້ອງສາວ. ຍ່າງຮຽງກັນເນາະ. ໂດຍ. ແຕ່ໂຕສາມຄົນ ໂຕນີ້ສອງ. ອີກບໍ່ດົນນີ້ໄດ້ລູກເຂີຍແລ້ວນີ້. ຜູ້ໃດເດ້ຊິມາມັກທຸກຢ່າງແບບນີ້. ກໍມີຮອດມື້ມັນເນາະ ນ້ອງຂວັນເນາະ. ໂດຍ. ມັນບໍ່ຍາກດອກ ຖ້າວ່າຮອດມື້ຮອດວັນມັນ. ຖ້າມີຜູ້ມາມັກກໍດີໃຈຢູ່. ສູ້ໆນີ້ແຫຼະ ໃຜກໍສູ້ຄືກັນ. ບ່າວແອນກໍຍັງສູ້ເພື່ອຊິໄດ້ຫັ້ນໄດ້ນີ້ ໂອ້ ບໍ່ແມ່ນຊິງ່າຍໆ. ເພື່ອຊິມີເຮືອນມີຊານກໍ ບ່າວແອນກໍໄປຢູ່ໄທ ເຮັດງານກໍ່ສົງກໍ່ສ້າງ ໄປເບິດ ບ່າວແອນກໍໄດ້. ໄປເບິດ. ຢູ່ບ້ານນີ້ຂ້ອຍກໍຄືກັນລະ ຫາທຸກຢ່າງ. ວ່າແຕ່ອີ່ຫຍັງເປັນລາຄາ ແບບເລັກໆນ້ອຍໆ ພໍໄດ້ກໍໄປ. ໝອກ ໝອກເອີຍ. ສູ້ຊົນເອົາເນາະ. ຄືຍາມນີ້ມັນກໍບໍ່ມີວຽກເຮັດເດ້ເນາະ. ໂດຍ. ໃສ່ໄຂ່ມົດແດງມັນກໍ ຫ້ວຍ ຝົນບໍ່ທັນຕົກມັນກໍບໍ່ຕຶກເດ້. ໄປຄູ່ມື້ຫຼາຍກໍມັນກໍໝົດຂະມວນ. ໝົດເດ້ເນາະ. ໂດຍ. ມັນບໍ່ໄດ້ໄຂ່ເດ້ ບໍ່ໄດ້ໄຂ່ມາ ບໍ່ໄດ້ເອົາມາຂາຍເລີຍ. ໄປແຫຍ່ຫຼາຍແມ່ມັນກໍຮ້າຍເດ້ເນາະ ມັນຄົບເດ້. ມັນໄດ້ກໍເຮັດໄດ້ໜ້ານາງຂວັນແທ້ວ່າ. ແຕ່ລະປີນະ ຕັ້ງແຕ່ສ້າງຄອບຄົວມານີ້ ບໍ່ເຄີຍວ່າຊິສະບາຍ ທຸກຕະຫຼອດຊຸມື້. ຊ່ວງລູກຍັງນ້ອຍແຮງເຕັກແລ້ວ. ນີ້ແຫຼະ ໄປກໍຄືກັນ ກວ່າຈະຜ່ານຈຸດໆນີ້ໄປເນາະ. ໂດຍ. ມັນບໍ່ແມ່ນຂອງງ່າຍໆ. ຊື້ແນວຢູ່ແນວກິນ ເຂົ້າຕົ້ມຂະໜົມມາກະໃຫ້ລູກກິນ. ເຫຼືອລູກກິນ ລູກນັ້ນແຫຼະຈັ່ງໄດ້ກິນ. ແມ່ນໆ ຄວາມແມ່ແພງລູກເນາະ. ແພງລູກນີ້ແພງສຸດໆເນາະ. ກັບຜົວກໍສູບຢາແດ່ ກາເຟແດ່. ເພິ່ນສູບຢາກິນກາເຟ. ແມ່ນ. ສູບຢາສູບນີ້ຕິ? ແມ່ນ. ສູບຢາຮຳ. ບໍ່ມີຢາຊອງກໍສູບຢາຮຳ. ໝົດຢາຮຳສູບຢາຊອງ ກິນກາເຟກໍບໍ່ໄດ້ຂາດ. ກິນທຸກມື້? ກິນຄູ່ມື້. ກິນຄາບລະຈັກຊອງນະ? ຄາບລະສອງຊອງ. ຄາບລະສອງ ຄາບລະສາມຊອງ. ມື້ໜຶ່ງສາມຊອງ ຂາດ ບໍ່ໄດ້ເດ້. ກິນຄຳຂາດພັດຈັກເປັນແນວໃດລາວວ່າ. ມັນບໍ່ໄດ້ກິນເຫຼົ້າກິນເບຍບໍ່ວະ? ບໍ່. ບໍ່ເຂົ້າສັງຄົມອີກ. ບໍ່ ຄັນເຂົ້າກໍເຂົ້າກໍບໍ່ເປັນຫຍັງ ແບບວ່າຍາມບຸນຍາມສິນນີ້ຈັ່ງກິນ. ບໍ່ເຂົ້າບໍ່? ບໍ່ກິນຍາມບຸນຍາມສິນ. ບຸນນຳພານນີ້ກໍຍັງບໍ່ເຄີຍໄປ. ຢູ່ແຕ່ເຮືອນ ເພິ່ນບໍ່ລົງ. ຄັນກິນມັນກໍບໍ່ເປັນຫຍັງ ມັນເປັນເລື່ອງທຳມະດາດອກ. ນອກເຂົາເຈົ້າກໍຢູ່ຊື່ໆກໍກິນເຫຼົ້າ ຢູ່ຊື່ໆກໍກິນເບຍນີ້ ມັນບໍ່ເປັນເລື່ອງທຳມະດາແລ້ວຕອນນັ້ນ. ແບບເປັນກິນແຕ່ເປັນແບບຫາກມາກິນກັບນ້ອງກັບນຸ່ງ ແບບກິນນຳຈອກນຳກຶກນຳໃດນີ້ແຫຼະ ກິນເຫຼົ້າກໍໄດ້ ແບບຄັນວ່າກິນສັງສັນກັບໝູ່ກັບພວກນຳບໍ່ໄປ. ບໍ່ເຂົ້າໝູ່. ຄືບ່າວແອນກໍກິນຢູ່ ກໍເປັນວຽກເປັນງານດອກຈຶ່ງກິນ ວ່າຈະບໍ່ກິນ. ບໍ່ວ່າດອກ ຄັນວ່າບໍ່ໃຫ້ກິນກັນ ລາວບໍ່ກິນ ລາວບໍ່ໄປ. ແຕ່ວ່າລາວສູບຢາມັນກະ ຖ້າຖາມວ່າອັນມັນຜິດກົດໝາຍບໍ່ ກໍບໍ່ຜິດດອກ ມັນກະຫຼາຍໆຄົນກໍສູບຢູ່ເນາະ ແຕ່ວ່າເຮົາກໍສູບໃນ ກົດເກນຂອງມັນ. ນອກຈາກວ່າບໍ່ມີເງິນມີຄຳຊິໃຫ້ລູກໃຫ້ເຕົ້ານີ້ ໄປຊື້ຢາສູບນີ້ ກາເຟນີ້ກໍບໍ່ປານໃດແຫຼະເນາະ ແຕ່ວ່າລາວກໍສູບພໍເຮັດວຽກເຮັດງານ ເອົາງ່າຍໆກໍໄດ້. ແຕ່ວ່າຜົວອາຍຸຈັກປີແລ້ວ? 40. ກໍໄລ່ເລ່ຍກັນເນາະ. ເດ້ ລີດລະບັດ. ຊື່ຫຍັງອັນນີ້ນະ? ອອມ. ອອມ. ໂດຍ. ອ້ອ ອອມ. ໂດຍ. ຫຼັງຈາກທີ່ກັບມາບ້ານແລ້ວເຮັດຫຍັງບັດນີ້? ໄປຫາມົດແດງຂາຍນີ້ລູກ ກໍໄປການຄຽດກາງຄືນກໍ ໄປຍາມກາງຄືນກໍໄດ້ ກາງເວັນກໍໄປຫາມົດແດງ ຫາຂຸດກະເປາະກະປູນີ້ຂາຍ ໄດ້ມື້ 10 ພັນ 20 ພັນ. ແຕ່ວ່າມັນກະຍັງບໍ່ເບັ່ງເນາະ. ໄປ ຄັນຊິໄປຕັດອ້ອຍກະ ຖຽງຈົນອັນນັ້ນພຸ້ນແຫຼະ ຈັ່ງໄດ້. ໄດ້ບໍ່ມື້ລະຂອງເນາະ ນ້ອງຂວັນ? ບໍ່ໄດ້ມື້ລະຂອງ ໄດ້ແຕ່ມື້ 10 ພັນ 20 ພັນນີ້ແຫຼະ ຂຸດກະປູກະ. 20 ພັນ ເຕັມນີ້ບໍ່? ເຕັມບໍ່ຂອງ? ບໍ່ເຕັມ. ບໍ່ເຕັມ ປະມານເຄິ່ງ. ດິນກະແຂງເນາະ ບ່ອນຖືກດິນແຂງກະໄດ້. ໂດຍ ດິນແຂງນີ້ກໍຂຸດ. ດຽວນີ້ມັນກະຂຸດກະມັນບໍ່ຢາກໄດ້ແລ້ວດຽວນີ້ນະ ເພາະວ່າເຂົາຂຸດຕັ້ງແຕ່ເດືອນ 11 ມາແລ້ວ. ມັນເບິດບໍ່? ໝົດ. ຕັ້ງແຕ່ເລີ່ມແລ້ວກ່ຽວເຂົ້າແລ້ວກະຂຸດຢູ່ຫັ້ນ ຜູ້ໃດກະຂຸດ. ບໍ່ວ່າໃຜ ຜູ້ໃດກະໄປຫາຂຸດຄືກັນ. ແມ່ນ. ຜູ້ໃດກະຫາແຕ່ແບບນີ້ ແຕ່ມື້ຂາຍ ຜູ້ໃດຢູ່ບ້ານກະໄດ້. ບໍ່ ກະປູກະແຕ່ກ່ອນມັນກະຫຼາຍເດ້. ຫຼາຍ. ຫຼາຍ ມັນກິນເຂົ້າ ຄຸມື້ນີ້ບໍ່ເຫັນກະປູກິນເຂົ້າ. ບໍ່ມີ. ຈັກໄປທາງໃດ? ບໍ່ມີເດ້. ແຖວບ້ານຄືກັນ ແຕ່ກ່ອນນີ້ ໂອ້ ເຂົາດຳນານີ້ມັນກິນເປັນແຖວ ແຕ່ວ່າປັດຈຸບັນນີ້ເບິດແລ້ວ ບໍ່ມີກະປູກິນເຂົ້າ. ແຕ່ວ່າໄມ້ໂຕນີ້ນະ ເລື່ອຍເອົາເອງບໍ່ນີ້ນະ? ໂອ້. ຊື້ນຳເພິ່ນ? ບໍ່ມີນະ ໃຫ້ນາຍນາ. ຊື້ນຳເພິ່ນບໍ່ນີ້ນະ? ແມ່ນ. ໂອ້ ເພິ່ນຂາຍເສັ້ນເທົ່າໃດ ອັນຍາວໆນີ້ນະ? ແມັດ 50. ແມັດ 50 ຈັກແມັດອັນນະ? 11 ກັບ 12. ອໍ 11 ກັບ 12 ໂອ້ ກະຖືວ່າເສັ້ນລະຫຼາຍແສນເຕີບເດ້ເນາະ. ແມ່ນ. ອໍ ເສັ້ນລະສາມສີ່ແສນພຸ້ນຈັກນະ. 6 ແສນມາໂຕໜຶ່ງ. ອັນໃດໂຕ 12. 12 ແມັດ 6 ແສນເນາະ. ຂາຍບໍ່ໄດ້. ເພາະວ່າແມັດ 50 ປາໂຕ. ເບິ່ງດູເສັ້ນແລ້ວກໍປັກ. ສະແດງວ່າ ໂອ້ ເບິດຫຼາຍລ້ານເຕີບເດ້ນະ. ໂດຍ. ຍ້ອນວ່າຢາກໄດ້ຢາກມີເນາະ. ໂດຍ. ມີເກັບເລັກປະສົມໜ້ອຍ. ຫາແຕ່ລູກນ້ອຍຜູ້ແລໂທມໄວ້. ລູກນ້ອຍກໍຊື້ຂະຕົ້ມຂະໜົມແດ່ ໂຮມໄວ້ ເທື່ອເລັກເທື່ອນ້ອຍແດ່ ໄດ້ປີລະສອງສາມລ້ານກໍໂຮມໄວ້. ໂດຍ ໂດຍ. ຈົນມາຮອດວັນນີ້ແຫຼະ. ກະໂອເຄແດ່ເນາະ. ຍັງບໍ່ທັນໄດ້ເທື່ອ. ກະຍັງດີແດ່ ມີລົດເຮັດນາເນາະ ບ້ານເຮົາ. ມີລົດອັນນີ້ໃຫ້ນ້ອງຂວັນໄປ. ແຕ່ກ່ອນກະໃຊ້ນຳພໍ່ໃຫຍ່. ແຕ່ກ່ອນກະຍັງບໍ່ທັນມີ. ກ່ອນກະໃຊ້ນຳເພິ່ນ ອອກມາກະຍັງບໍ່ທັນໄດ້ລົດດອກ ໃຊ້ລົດອ້າຍ. ບາດນີ້ອ້າຍເພິ່ນເອົາເມຍໃໝ່ແລ້ວເພິ່ນກະເອົາເມືອ. ເລີຍຫາຊື້ເອົາເອງບັດນີ້. ເລີຍຊື້ເອົາມາໃຊ້ເອງບັດນີ້ເນາະ. ໂດຍ. ຊື້ນີ້ຊື້ລົດໃໝ່ເລີຍບໍ່ ຫຼືວ່າລົດມືສອງ? ມືສອງ. ພໍໄດ້ໃຊ້ໄດ້ເນາະ. ໂດຍ. ກະຍັງດີຢູ່ ໃຄກວ່າເຮົາບໍ່ມີ. ບາງຄົນກະຍັງບໍ່ມີຊ່ຳນີ້ກະມີເດ້ ເພື່ອຊິສ້າງໄດ້ຊ່ຳນີ້ ເພາະວ່າການສ້າງຄອບຄົວມັນກະ ໂອ້ ຍາກຫັ້ນແຫຼະ ເປັນໃຜກະໄດ້. ຂະໜາດບ່າວແອນກະຍັງບໍ່ໄດ້ມີລົດໄຖເດ້ ມີແຕ່ອາໄສລົດໄຖພໍ່ເຖົ້າແມ່ເຖົ້າ. ສູ້ຊົນໄປ ບ່າວແອນກະໄດ້. ມາມື້ນີ້ກະຢູ່ກັນພ້ອມໜ້າພ້ອມຕາເບິດ ບໍ່ເຫັນແຕ່ພໍ່ເພິ່ນ. ໂດຍ. ແຕ່ວ່າຄົນອື່ນນະເຫັນເບິດແລ້ວເນາະ ພໍ່ເຈົ້າເນາະ ນ້ອງຂວັນ. ຍັງບໍ່ມີໃຜເຫັນ. ຍັງບໍ່ມີໃຜເຫັນ. ຍັງບໍ່ມີໃຜເຫັນບໍ່? ໂດຍ. ແມ່ນ. ແຕ່ວ່າແມ່ນີ້ ກັບແມ່ກະ ເພິ່ນກະແວະບ້ານເລີຍ ເພິ່ນບໍ່ໄດ້ມາຮອດພີ້. ເອີ ເພິ່ນແວະພຸ້ນກ່ອນເນາະ. ໂດຍ. ແຕ່ວ່າແມ່ນີ້ຄົນອື່ນເຫັນແລ້ວເນາະ. ໂດຍ. ຫຼາຍຄົນແລ້ວບໍ່ເຫັນ ເກືອບເບິດຄົນແລ້ວເນາະ. ໂດຍ. ກະຍັງບໍ່ຫຼາຍປານໃດ ປະມານເຈັດແປດຄົນນີ້ແຫຼະ. ຊຸມອ້າຍໆເພິ່ນເຫັນເບິດແລ້ວເນາະ. ໂດຍ. ຈັ່ງໃດກະສູ້ໆຫັ້ນແຫຼະ ເຮົາກະໄດ້ ທຸກຄົນຕ້ອງຜ່ານຄວາມທຸກຍາກໄປກ່ອນ. ໂດຍ. ກ່ອນຈະປະສົບຜົນສຳເລັດ. ບໍ່ມີໃຜໄດ້ວ່າຊິ ໂອ້ ລວຍກ່ອນແລ້ວມາທຸກ ບໍ່ມີ. ມີແຕ່ທຸກກ່ອນຈັ່ງລວຍ. ຄົນເຮົາມັນຈັ່ງຮູ້ຈັກວ່າ ເງິນຄຳມັນມີຄຸນຄ່າຫຼາຍ ເພື່ອເຮົາຊິໄດ້ຫາມາ 10 ພັນ 20 ພັນນີ້ ປາໂທ້ ຄັນເຫື່ອບໍ່ອອກນີ້ບໍ່ໄດ້ໄດ້ເນາະ. ໂດຍ. ຕ້ອງສູ້ຕ້ອງຊົນຫັ້ນແຫຼະ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍ. ມາມື້ນີ້ກໍພ້ອມໜ້າພ້ອມຕາ ໄດ້ມາອັບເດດໃຫ້ FC ເບິ່ງ ຫຼືວ່າພໍ່ແມ່ພີ່ນ້ອງ FC ຫຼັງຈາກທີ່ພວກອ້າຍໆເພິ່ນເຂົ້າມາກະ ເພິ່ນໄດ້ມາແຈ້ງຂ່າວດີອີ່ຫຍັງແດ່ລະບໍ່? ຍັງ ຍັງບໍ່ທັນມີ. ຍັງບໍ່ທັນມີຜູ້ໃດເນາະ. ໂດຍ. ກໍມີແຕ່ວ່າລໍຟັງໄປ. ໂດຍ. ເນາະພີ່ນ້ອງ ກໍຄືພວກອ້າຍ ຫຼືວ່າແຕ່ລະຄົນເຂົ້າມາກໍມີແຕ່ວ່າໃຊ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະ ເວົ້າງ່າຍກໍໄດ້. ໂດຍນ້ຳພັກນ້ຳແຮງພວກເຮົາເອງນີ້ກໍ ໂອ້ ຍາກຄືກັນ ເພື່ອທີ່ໄດ້ເງິນແຕ່ລະກີບແຕ່ລະບາດກະ ແມ່ນ. ກໍມີແຕ່ວ່າອາໄສຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນສົງສານເຮົາ ກໍແຄ່ນັ້ນເນາະ. ຫາຫຍັງບັດນີ້ ຊິຈູດຫຍັງບັດນີ້? ເອົາ ພີ່ນ້ອງເອີຍ ກໍມື້ນີ້ກໍບໍ່ໄດ້ມີຫຍັງມາຝາກເພິ່ນເນາະພີ່ນ້ອງ. ດຽວຊິເອົາເງິນໃຫ້ເພິ່ນຊື້ຂະໜົມ ຂະໜົມກໍຈັກ 10 ຈັກ 20 ໃຫ້ໄດ້ສ່ຳແຮງເຮົານີ້ແຫຼະ ເຮົາກໍໄດ້. ໂດຍ. ເນາະພີ່ນ້ອງເນາະ. ໃຜກໍບໍ່ມີຄືກັນ. ໃຜກໍຫາເຊົ້າກິນຄ່ຳ ເຮັດໄຮ່ເຮັດນາຄືກັນເນາະ. ບ່າວແອນກໍບໍ່ແມ່ນວ່າ ໂອ້ ຊິເປັນຄົນສະໜຸກສະບາຍ ເຮັດໄຮ່ເຮັດນາ ລົກກ້າຄືກັນ. ໂດຍ. ກ້ານກົບກ້ານຂຽດຄືກັນ ຫາໜໍ່ໄມ້ຂາຍ ບາງທີກໍຈະມີ ຖ້າມີໜໍ່ໄມ້ຫຼາຍຫັ້ນນະ ກໍຫາຄືກັນ. ຄືກັນ ຍາມໜໍ່ໄມ້ກໍໄປຫາກໍໜໍ່ໄມ້. ແມ່ນ ຂາຍກົບຂາຍຂຽດຄືກັນ ນ້ອງຂວັນ ພໍໄດ້ໄປຊື້ເຂົ້າຕົ້ມຂະໜົມ ໝາກພິກແປ້ງນົວ ແປ້ງນົວຖົງໜຶ່ງກໍໃຊ້ໄດ້ໄປຫຼາຍວັນເຕີບ. ເອົາ ພີ່ນ້ອງເອີຍ ຖ້າວ່າຄົນໃດຢາກຊ່ວຍເຫຼືອຄອບຄົວເພິ່ນກໍຍິນດີເດີນະພີ່ນ້ອງ. ປັດຈຸບັນນີ້ກໍນີ້ແຫຼະ ເຮືອນຊານລານແປ້ນກໍອອກເຮືອນໃໝ່ກໍປະມານນີ້ແຫຼະນະພີ່ນ້ອງ. ເພື່ອຊິໄດ້ກໍ ໂອ້ ແມ່ນຂອງງ່າຍໆເດ້. ຖ້າຄົນໃດຢາກຊ່ວຍ ຫຼືວ່າຊື້ຫຍັງໃຫ້ນ້ອງເພິ່ນກໍຍິນດີ ຊິເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ກໍມື້ໜ້າມື້ໃນພຸ້ນເດີ. ໂດຍ. ອ້າຍຊິມາຢ້ຽມມາຢາມໃໝ່ ຖ້າມີໂອກາດຜ່ານມາ. ໂດຍ. ເພາະວ່າມັນກໍໄກໄດ໋ ຈາກບ້ານອ້າຍມານີ້ກໍບໍ່ແມ່ນ ມາແຕ່ບ້ານໃດ? 70 ບໍ່ ມາແຕ່ກາງໂພສີ. ໂອ້ ຖືວ່າໄກ ມາກໍຕິດລົດທາງສາວບຸນມາ. ແຕ່ຊື່ ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ໂດຍ. ອັນນີ້ກໍຄັນບໍ່ໄດ້ເຂົ້າມາຖ່າຍນ້ອງຂວັນນີ້ກໍບໍ່ໄດ້ມາດອກ ທາງນີ້ກໍມັນໄກ. ໂດຍ. ຖ້າບໍ່ອີ່ຫຼີຫຼໍກະ ມີແຕ່ມື້ໜ້າມື້ໃນພຸ້ນເດີ ຊິມາຢ້ຽມມາຢາມໃໝ່. ເອົ້າ ສະບາຍດີ. ສະບາຍດີ.